ໃນຄ່ຳຄືນຂອງວັນທີ 9 ທີ່ຜ່ານມາ, ທາງແຂວງສາລະວັນເຈີພາຍຸລົມແຮງ, ພາຍຸລະດູຮ້ອນ ພັດຖະຫຼົ່ມໃສ່ຫຼາຍບ້ານຫຼາຍເມືອງຢູ່ໃນຂົງເຂດເມືອງສາລະວັນ ໄດ້ຮັບຄວາມເສຍຫາຍເປັນຈຳນວນຫົກໝູ່ບ້ານ, ເສຍຫາຍ 27 ຫຼັງຄາເຮືອນ. ກາບທັກທາຍສະບາຍດີ FC ທຸກໆທ່ານ, FC ທຸກໆຄົນເນາະ, ມາພົບມາພໍ້ກັບຂ້ອຍໃນຄລິບນີ້ ເປັນການເຄື່ອນໄຫວຂອງຂໍ້ມູນຂ່າວສານການເຄື່ອນໄຫວກ່ຽວກັບປະເທດລາວຂອງພວກເຮົາ, ເຊິ່ງຄັ້ງນີ້ກ່ຽວກັບພາຍຸຟ້າຝົນລົມແຮງ, ເຊິ່ງມັນຈະບໍ່ຄ່ອຍເກີດຂຶ້ນບ່ອຍໃນຊ່ວງໄລຍະນີ້. ທ່ານຜູ້ຊົມ, ຊ່ວງນີ້ເປັນຊ່ວງລະດູຮ້ອນ ກ້າວເຂົ້າສູ່ເດືອນ 4 ກຳລັງກະກຽມປີໃໝ່ລາວ, ເຊິ່ງຫຼາຍພື້ນທີ່ກໍກຳລັງຈັດຕັ້ງການປະກວດນາງສັງຂານຢູ່, ເປັນຕົ້ນແມ່ນຢູ່ທາງຫຼວງພະບາງ. ທ່ານຜູ້ຊົມ, ປັດຈຸບັນນີ້ນາງສາວປະມານ 20 ເຖິງ 30 ຄົນຢູ່ໃນຂັ້ນຕອນການຄັດເລືອກ, ກຳລັງຈະກ້າວເຂົ້າສູ່ຮອບຕໍ່ໄປ ແລະ ອີກບໍ່ກີ່ເທົ່າໃດມື້ເນາະ, ອີກມື້ໜຶ່ງສອງມື້ນີ້ແຫຼະ ກໍຈະຍົກຍ້າຍຊ້າຍສວຍໄປຢູ່ທີ່ສະໜາມຫຼວງຫຼວງພະບາງ ໄປປະກວດ ແລະ ຖ່າຍທອດສົດ ໃຫ້ຄົນລາວທົ່ວປະເທດໄດ້ຮັບໄດ້ຮູ້ໄດ້ເຫັນນຳກັນເນາະ. ເຫດການນີ້ເປັນເຫດການສຸດວິໄສ, ເຊິ່ງກົມອຸຕຸນິຍົມກະແຈ້ງເຂົ້າມາຫຼາຍຄັ້ງຫຼາຍຄາວຫຼາຍມື້ແລ້ວແຫຼະ, ແຕ່ວ່າພວກເຮົາກໍບໍ່ຄິດບໍ່ຝັນວ່າມັນຈະເກີດເຫດການໃຫຍ່ຂະໜາດນີ້ເນາະ ທ່ານຜູ້ຊົມເນາະ, ເຊິ່ງເປັນເຫດການ ປີນີ້ນີ້ໜ້າຈະເປັນຄັ້ງແລກ ທ່ານຜູ້ຊົມ ທີ່ເຈີພາຍຸລົມແຮງຂະໜາດນີ້ເນາະ. ດຽວຈະໄປອ່ານສູ່ຟັງຕາມຂ່າວທີ່ເຂົາລາຍງານມາເນາະ. ຫຼາຍບ້ານຂອງເມືອງລະຄອນເພັງໄດ້ຮັບຜົນເສຍຫາຍຈາກພາຍຸ, ຈາກເຫດການລົມພາຍຸພັດຢູ່ຫຼາຍບ້ານຂອງເມືອງລະຄອນເພັງ ໃນຄ່ຳຄືນວັນທີ 9 ເມສາ 2025 ເຮັດໃຫ້ມີເຮືອນຊານ ເລົ້າເຂົ້າຂອງປະຊາຊົນ ແລະ ວັດ ຖືກພັດພາເສຍຫາຍພໍສົມຄວນເນາະ, ເຊິ່ງຂໍ້ມູນເບື້ອງຕົ້ນລາຍງານມີຫົກບ້ານໄດ້ຮັບຜົນກະທົບເສຍຫາຍ 75 ຫຼັງຄາ. ໂອ້ 75 ຫຼັງຄາເຮືອນ ເສຍຫາຍໜັກ 27 ຫຼັງຄາ. ໂຊກດີທີ່ບໍ່ມີຜູ້ຮັບບາດເຈັບ ແລະ ມູນຄ່າຄວາມເສຍຫາຍບໍ່ສາມາດປະເມີນໄດ້. ປັດຈຸບັນພາກສ່ວນກ່ຽວຂ້ອງພວມກຳລັງເກັບກຳຂໍ້ມູນ ແລະ ໃຫ້ການຊ່ວຍເຫຼືອເບື້ອງຕົ້ນແກ່ຜູ້ໄດ້ຮັບຜົນກະທົບ. ຂໍ້ມູນເສຍຫາຍເບື້ອງຕົ້ນຫົກບ້ານ, ທ່ານຜູ້ຊົມ, ໂຕນີ້ຄືຂໍ້ມູນເສຍຫາຍເບື້ອງຕົ້ນເດີ, ຫົກບ້ານທີ່ເຂົາປະເມີນມາ ຄືບ້ານເລິງນົກທາ 15 ຫຼັງຄາເຮືອນ ເສຍຫາຍໜັກສາມຫຼັງຄາ, ບ້ານນາທືນເໜືອ 11 ຫຼັງຄາ, ເລົ້າເຂົ້າສອງຫຼັງຄາ, ບ້ານແລ່ນ 11 ຫຼັງຄາ. ນອກນີ້ຍັງມີບ້ານນາກະລາ ແລະ ບ້ານພູຖ້ຳພວງ, ສ່ວນລາຍລະອຽດແມ່ນຈະໄດ້ລາຍງານໃຫ້ຊາບອີກຕື່ມ ທ່ານຜູ້ຊົມເນາະ. ເອົາ, ຂ້ອຍມີຄລິບເຫດການຫຼັງຈາກທີ່ພາຍຸລົມຝົນພັດພາມາແລ້ວ ວ່າມັນເກີດອີ່ຫຍັງຂຶ້ນ, ເສຍຫາຍສ່ຳໃດ, ໃຫ້ພວກເຈົ້າໄປເບິ່ງຄລິບນີ້ ແລ້ວຈຶ່ງມາພໍ້ກັນໃນຊ່ວງຕໍ່ໄປ. ໄປກັນເລີຍ. ພາຍຸ ພາຍຸ ຄືນວັນທີ 9 ເດືອນທີ 4 ປີ 2025 ຝົນຕົກຢ່າງແຮງ ລົມແຮງເປັນພິເສດ ລົມທັບເຮືອນ ກົກໄມ້ລົ້ມທັບ ກົກອະລາງ ກົກອະລາງ ລົ້ມທັບຫຼັງຄາ. ຜູ້ໃດຕື່ນມາແລ້ວກໍມາຊ່ອຍຕັດໄມ້ອອກຈາກຫຼັງຄາຊ່ອຍແດ່ເດີ. ທັບມື້ຄືນ ທັບມື້ຄືນນີ້. ພວກເຈົ້າເຫັນຄລິບແລະເຫັນຜົນເສຍຫາຍບໍ່? ມີເຮືອນຫຼັງໜຶ່ງນີ້ ອັນນີ້ແຕ່ສະເພາະຈຸດຈຸດໜຶ່ງ ຢູ່ທີ່ເຮືອນຫຼັງດຽວທີ່ລາວຖ່າຍຄລິບສົ່ງມາໃຫ້, ແລ້ວຍັງອີກຫຼາຍຫຼັງ ເປັນ 27 ກວ່າຫຼັງທີ່ໄດ້ຮັບຜົນກະທົບຢ່າງໜັກໜ່ວງ. ໜັກໜ່ວງໝາຍຄວາມວ່າຈັ່ງໃດ? ຫຼັງຄາເປີດ, ເລົ້າເຂົ້າລົ້ມ, ຫຼັງຄາຫັກທັບລົງມາ, ອັນນີ້ເຫຼົ່ານີ້ເປັນຕົ້ນ. ແຕ່ສຳລັບຍັງອີກ 70 ກວ່າຫຼັງຄາເຮືອນ, 75 ຫຼັງຄາເຮືອນ ຄືໄດ້ຮັບຜົນກະທົບເລັກນ້ອຍຕໍ່ເຫດການຄັ້ງນີ້ ທ່ານຜູ້ຊົມ. ປີນີ້ນະ ບ້ານເຮົາເກີດອາເພດອີ່ຫຍັງ? ນີ້ຄືຄຳຖາມຕະຫຼອດ. ບໍ່ເກີດໄຟໄໝ້ ກໍເກີດລົດຕົກຮອກຕົກເຫວ, ບໍ່ເກີດລົດຕົກເຫວ ບໍ່ເກີດໄຟໄໝ້ ກໍເກີດພາຍຸລົມຝົນ. ທ່ານຜູ້ຊົມ, ບໍ່ວ່າຈະເປັນລູກເຫັບ ບໍ່ວ່າຈະເປັນລົມທຳມະດາ, ປີນີ້ນະ ລວມມູນຄ່າຄວາມເສຍຫາຍທີ່ເກີດຂຶ້ນຢູ່ໃນປະເທດເຮົາ ກ່ຽວກັບເລື່ອງອັກຄີໄພໄຟທຳມະຊາດນີ້ນະ ທ່ານຜູ້ຊົມ, ບໍ່ວ່າຈະເປັນໄຟໄໝ້ ບໍ່ວ່າຈະເປັນພາຍຸລົມຝົນ ລວມໆກັນແລ້ວ ໂອ້ ຫຼາຍແສນໂດລາ ທ່ານຜູ້ຊົມ. ບໍ່ວ່າຈະເປັນໄຟໄໝ້ ແລ້ວກໍມີລະເບີດແຕກຢູ່ທາງອຸດົມໄຊ, ໄຟໄໝ້ຢູ່ທາງບໍ່ແກ້ວ, ໄຟໄໝ້ຢູ່ໃນນະຄອນຫຼວງວຽງຈັນ, ຢູ່ຫຼວງພະບາງ, ແລ້ວກໍຄັ້ງລ່າສຸດລະແມ່ນໄຟໄໝ້ສຸດແລ້ວນີ້ກໍແມ່ນຢູ່ທາງສາລະວັນບໍ? ອັນເສຍຫາຍກວ່າເທົ່າໃດ? ໝົດໝູ່ບ້ານຫັ້ນນະ 60 ກວ່າຫຼັງຄາເຮືອນ ກໍຢູ່ສາລະວັນອີກແຫຼະ. ຫ່າງກັນພຽງແຕ່ອາທິດດຽວບໍ ເຈີພາຍຸອີກ 75 ຫຼັງຄາເຮືອນອີກຕື່ມ. ໂອ້ ທ່ານຜູ້ຊົມ, ນີ້ມັນເກີດອີ່ຫຍັງຂຶ້ນກັບປະເທດລາວຂອງພວກເຮົາ? ໂຊກດີໜ້ອຍໜຶ່ງ ຢູ່ໃນນະຄອນຫຼວງວຽງຈັນບໍ່ເສຍຫາຍຫຼາຍປານນັ້ນ, ແຕ່ວ່າໜັກໜ່ວງ ແລະ ອີງຕາມການເຮົາເບິ່ງຂ່າວແລ້ວ ໜັກໜ່ວງທີ່ສຸດກໍຄືແຂວງສາລະວັນ. ໄໝ້ສາມສີ່ມື້ຫຼັງນັ້ນ ໄໝ້ທັງໝູ່ບ້ານເລີຍ, ມັນມີຫຼາຍຫຼັງຄາເຮືອນເນາະ, ບ້ານໜຶ່ງນີ້ນະ ໄໝ້ໝົດທັງບ້ານເລີຍ 60 ກວ່າຫຼັງຄາ. ແລ້ວຄັ້ງນີ້ກະຫົກໝູ່ບ້ານ ລວມທັງໝົດຄື 75 ຫຼັງຄາ. ໃຜນໍຊິເອົາງົບປະມານໄປຊ່ວຍເຫຼືອກຸ່ມຄົນເຫຼົ່ານີ້? ການຊ່ວຍເຫຼືອເບື້ອງຕົ້ນແມ່ນມີການຊ່ວຍເຫຼືອເບື້ອງຕົ້ນ, ແຕ່ການຊ່ວຍເຫຼືອໄລຍະຍາວຈະເຮັດແນວໃດ? ບ່ອນຢູ່ບ່ອນນອນ ບ່ອນທຳມາຫາກິນ, ອັນບ່ອນທຳມາຫາກິນຍັງຊິຍັງຢູ່, ແຕ່ບ່ອນຢູ່ບ່ອນນອນ ແລະ ເຂົ້ານ້ຳຊ້ຳປາເດ? ເລົ້າເຂົ້າຖືກໄຟໄໝ້, ເລົ້າເຂົ້າຖືກພາຍຸຖະຫຼົ່ມ ເສຍຫາຍໝົດ. ເຮືອນຊານບ້ານຊ່ອງຊິຢູ່ກໍບໍ່ມີ ໄດ້ປຸກຕູບຢູ່ເອົາ, ຊິເອົາເງິນໃສມາຊື້ເຂົ້າຊື້ນ້ຳກິນ? ອັນເວົ້າເລື່ອງໄຟໄໝ້ສຸດແລ້ວນີ້ກໍໄດ້ ຍັງບໍ່ແລ້ວ ຍັງມາຕໍ່ໃສ່ເລື່ອງພາຍຸລົມຝົນອີກຕື່ມ. ໂອ້ ລະມັດລະວັງທ່ານຜູ້ຊົມ, ໂລກເຮົານີ້ມັນປ່ຽນໄປແລ້ວທຸກມື້ນີ້. ສະໄໝຕອນເຮົາເປັນເດັກນ້ອຍບໍ່ເຄີຍເກີດບັນຫາແບບນີ້ຂຶ້ນຈັກເທື່ອ, ເກີດຂຶ້ນບໍ່ຮ້າຍແຮງປານນີ້. ມາບັດນີ້ຍິ່ງພັດທະນາ ຍິ່ງຈະເລີນຂຶ້ນ, ຍິ່ງເກີດໄພທຳມະຊາດໜັກໜ່ວງຂຶ້ນກວ່າເກົ່າ. ເພາະສະນັ້ນພວກເຮົາການໃຊ້ຊີວິດຈົ່ງມີສະຕິລະມັດລະວັງໂຕ. ໝູ່ບ້ານໃດຈະສູ່ໄປຕັດໄມ້ໃຫຍ່ຖາງປ່າເຮັດໄຮ່ຫຼາຍ, ຄັນຊິຖາງກະຖາງປ່າເຫຼົ່າໄຮ່ເກົ່າ, ຢ່າສູ່ໄປບຸກເບີກຕົ້ນໄມ້ໃຫຍ່. ໝ່ອງໃດທີ່ຂາດຕົ້ນໄມ້ໃຫຍ່ ໝ່ອງນັ້ນແຫຼະມີໂອກາດຈະເຈີພາຍຸລົມຝົນ ແລະ ເກີດໄພທຳມະຊາດຫຼາຍກວ່າໝ່ອງທີ່ມັນຍັງມີປ່າໄມ້ອຸດົມສົມບູນຢູ່ເນາະ. ເອົາ ຄລິບນີ້ກໍເອົາການເຄື່ອນໄຫວຄ່າວໆ ກ່ຽວກັບເຫດການເກີດຂຶ້ນຄ່ຳຄືນທີ່ຜ່ານມາຢູ່ທາງເມືອງລະຄອນເພັງເນາະ, ເມືອງລະຄອນເພັງ ໜ້າຈະຢູ່ແຂວງສາລະວັນເນາະ, ຖ້າບໍ່ແມ່ນສາລະວັນກໍໜ້າຈະເປັນສະຫວັນນະເຂດ. ທ່ານຜູ້ຊົມເນາະ, ຄັນຖ້າຜິດພາດປະການໃດກໍຕ້ອງຂໍໂທດຂໍອະໄພ. ໃຜມີຄຳຕຳໜິຕິຊົມກໍສາມາດສົ່ງຂ່າວມາຫາກັນໄດ້ເນາະ. ຝາກທຸກຄົນກົດໄລ ກົດແຊ ກົດຕິດຕາມ ເພື່ອຈະບໍ່ພາດໃນຄລິບຕໍ່ໄປ. ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີ.